ຄົນລາວເຮ ຫຼັງຈາກໄດ້ຟັງເພງໃໝ່ຂອງນ້ອງທິດາລາວ ທີ່ປ່ອຍອອກມາຫົກເພງ. ໜຶ່ງໃນສອງເພງນັ້ນ ມັນຈະມີຈັງຫວະບາດສະຫຼົບແນ່ນອນ, ຄົນລາວເອົາໄປຫຼິ້ນແຜ່ນສຽງງານແຕ່ງ 100%. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັບຂ້ອຍ ເຈ ເບົາລາວ ອີກຄລິບໜຶ່ງກໍແລ້ວກັນ. ຄລິບນີ້ ເຈ ເບົາລາວ ຈະມາເລົ່າເລື່ອງລາວກ່ຽວກັບຫົກເພງເກົ່າຂອງແມ່ຮັນນີ ທີ່ນ້ອງທິດາລາວເອົາມາເຮັດດົນຕີໃໝ່, ສ້າງສັນຜົນງານໃໝ່, ຊຸບຊີວິດຟື້ນຄືນຊີບມູນມັງມໍລະດົກຂອງແມ່ຮັນນີ. ແຕ່ບັງເອີນ ບັງເອີນ ຜູ້ທີ່ເຮັດດົນຕີກໍຄົງຈະຄິດໄປເຖິງຂະໜາດນັ້ນແລ້ວລະວ່າ ທິດາລາວເປັນຄົນລາວ, ຄົນລາວນິຍົມຊົມຊອບຄືແນວໃດ, ກະຫວັງວ່າຈະແກະດົນຕີໃໝ່ນີ້ໃຫ້ມັນສອດຄ່ອງກັບຮີດຄອງປະເພນີອັນດີງາມຂອງຄົນຢູ່ຝັ່ງລາວ. ໃນຫົກເພງນີ້ມັນຈຶ່ງປະສົມປະສານກັນ. ອັນທີໜຶ່ງກໍເປັນເພງໄວ, ອັນທີສອງເພງລະດັບກາງ, ອັນທີສາມມາກໍເປັນເພງລະດັບແບບເນີບໆຊ້າໆ ແລະ ໜຶ່ງໃນນັ້ນມັນມີສອງບົດງານ, ສອງຜົນງານເພງທີ່ເຈ ເບົາລາວຟັງແລ້ວ ກໍຄິດວ່າມັນໜ້າຈະເອົາໄປເນາະ, ເອົາໄປຂັບຮ້ອງຢູ່ງານແຕ່ງຢູ່ງານດອງຂອງຄົນໃນປະເທດລາວໄດ້ 100%. ມີສອງຜົນງານເພງ ນັ້ນກໍຄື ສາວນາຜະຫວາຮັກ. ມັນເປັນຈັງຫວະບາດສະຫຼົບ. ຈັງຫວະບາດສະຫຼົບນີ້ເອີ້ນຊື່ໄດ້ວ່າເນາະ, ຢູ່ໃນປະເທດລາວຂອງເຮົາ ບົດຟ້ອນທີ່ມີຊື່ສຽງ, ບົດເຕັ້ນທີ່ມີຊື່ສຽງ ມີສອງ, ນັ້ນກໍຄື ໜຶ່ງ ລຳວົງລາວ, ອັນທີສອງນີ້ບາດສະຫຼົບ. ຖ້າເປັນພີ່ນ້ອງຊາວໄທໄດ້ມີໂອກາດມາທ່ອງທ່ຽວຢູ່ໃນປະເທດລາວ, ມື້ສຸດທ້າຍກ່ອນທີ່ຈະຈົບທົວ, ໄກນຳທ່ຽວກໍຈະພາທຸກທ່ານເນາະ ໄປເຮືອສຳລານບໍ, ໄປຮ້ານເຫຼົ້າຮ້ານເບຍເນາະ, ເຊິ່ງມັນເປັນຮ້ານບັນເທີງກ່ຽວກັບອັນນ່າ ໄວຜູ້ເຖົ້າ ຈະໄດ້ໄປເຕັ້ນບາດສະຫຼົບ, ໄປຮຽນເຕັ້ນບາດສະຫຼົບ. ປັດຈຸບັນນີ້ເປັນການເຕັ້ນປະຈຳຊາດລາວໄປແລ້ວ. ແຕ່ຖາມວ່າອິດທິພົນການເຕັ້ນແບບນີ້ມັນໄດ້ມາຈາກໃສ? ປະຕິເສດບໍ່ໄດ້ ຄືໄດ້ມາຈາກຝຣັ່ງເສດ. ແຕ່ລາວເຮົາເອົາມາປັບປຸງແກ້ໄຂ, ປ່ຽນແປງບາງອັນ ແລະ ເພີ່ມເຕີມບາງທ່າເຂົ້າໄປ, ມັນຈຶ່ງກາຍໄປເປັນເຕັ້ນບາດສະຫຼົບ, ເປັນການເຕັ້ນປະຈຳຊາດລາວຂອງພວກເຮົາ ແລະ ກໍສາມາດເອົາເພງຂອງນ້ອງທິດາລາວ ມີປະມານສອງສາມເພງນີ້ ມີງານຕົງງານແຕ່ງ ເອົາໄປຂັບໄປຮ້ອງ ເອົາໄປເຕັ້ນກັນໄດ້ 100%. ໂອ້ໂຫ ເນ່ຍ ຄືສຸດຍອດເລີຍ ທ່ານຜູ້ຊົມ FC ແຟນຄລັບ. ແລະ ກໍຍັງມີອີກສອງກອນລຳທີ່ເຈ ເບົາລາວມັກທີ່ສຸດ ຕອນທີ່ເກີ່ນກອນລຳຂຶ້ນຫັ້ນນະ ທ່ານຜູ້ຊົມ, ຟັງແລ້ວຟັງອີກ. ລາຍລະອຽດໃຫ້ທຸກຄົນໄປຟັງສອງກອນລຳນີ້, ເຈ ເບົາລາວຈະຕັດເອົາຊ່ວງຕອນຕົ້ນເອົາມາເກີ່ນໃຫ້ຟັງ ວ່າມັນມ່ວນຂະໜາດໃດ. ໄປຟັງກອນລຳນີ້ກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໄປຟັງພ້ອມກັນໂລດ. ຟັງສອງກອນລຳນີ້ ພວກເຈົ້າຮູ້ສຶກແນວໃດ? ໂອ້ໂຫຍ ມັນສະອອນ ມັນອອນຊອນອະ. ບໍ່ຄິດບໍ່ຝັນວ່າຈະເຮັດອອກມາໄດ້ດີຂະໜາດນີ້. ຄືເຈບ່າວລາວຟັງແລ້ວມີສອງສາມເພງນີ້ 100% ເປັນຈັງຫວະບາດສະຫຼົບ ເຕັ້ນກັນໄດ້. ແຕ່ວ່າເຈບ່າວລາວເປັນຜູ້ຊາຍ ເຈບ່າວລາວເຕັ້ນບໍ່ໄດ້. ບາງຄົນກໍເຂົ້າໃຈຜິດ ໂອ້ ເປັນຄົນລາວຕ້ອງເຕັ້ນບາດສະຫຼົບໄດ້ໝົດ. ມັນບໍ່ໄດ້ທຸກຄົນເອີຍ. ບາງຄົນກໍຄົນຂີ້ອາຍຄືເຈບ່າວລາວນີ້. ເຫັນວ່າເຈບ່າວລາວທຳຄລິບທຳຂ່າວແບບເວົ້າໂຈະໆ ຈັ່ງຊີ້ ຄວາມຈິງເປັນຄົນຂີ້ອາຍສຸດໆ. ອາຍຸສ່ຳນີ້ຍັງບໍ່ເຄີຍຟ້ອນລຳວົງ ຍັງບໍ່ເຄີຍເຕັ້ນບາດສະຫຼົບ. ຄັນວ່າເຈບ່າວລາວໄປງານແຕ່ງຢູ່ໝ່ອງໃດ ໄປງານດອງຢູ່ໝ່ອງໃດ ເຂົາຊວນໄປເຕັ້ນຊວນໄປຟ້ອນນີ້ ປານສ່ຳເອົາເຈບ່າວລາວໄປຂ້າພຸ້ນແຫຼະ. ໜີອອກຈາກງານແຕ່ງເລີຍທັນທີເລີຍ. ເຈບ່າວລາວຄືບໍ່ມັກ. ຄັນເຈບ່າວລາວມັກການຟ້ອນການລຳ ມັກການຟ້ອນ ມັກການເຕັ້ນນີ້ ເຈບ່າວລາວກໍຄົງຈະໄດ້ເມຍແຕ່ກີ້ພຸ້ນແຫຼະ ກໍຄົງບໍ່ຄ້າງໂຄກດອກ. ແຕ່ຖາມທຸກມື້ນີ້ໄດ້ບໍ່ໄດ້ແລ້ວ ຫາກໍໄດ້ນີ້ທຸກຄົນເອີຍ. ຄັນບໍ່ຊັ້ນກໍບໍ່ຢູ່ມາຮອດ 35 36 ດອກ. ກໍຄົງຈະໄດ້ເມຍຕັ້ງແຕ່ອາຍຸ 21 22 ປີ ສ່ຳໝູ່ພຸ້ນລະ. ແຕ່ຖາມວ່າຈິດໃຈນີ້ມັກບໍ່? ມັກການຮ້ອງການລຳບໍ່? ມັກເບິ່ງໝໍລອກໝໍລຳ ມັກເບິ່ງເຂົາຮ້ອງເຂົາລຳ ແຕ່ບໍ່ມັກໃຫ້ຕົນເອງຮ້ອງຕົນເອງລຳ ບໍ່ມັກໃຫ້ຕົນເອງຟ້ອນ. ແປກບໍ່? ທຸກຄົນເນາະ. ອັນນີ້ຄືເລື່ອງລາວດີໆ ເພງຂອງນ້ອງທິດາລາວ ທີ່ອາຈານໂນ່ ຊານົນ ກັບພໍ່ພູ ສີວິໄລ ພາກັນເຮັດຂຶ້ນມານີ້ ມັນຕອບໂຈດແໝ ຕອບໂຈດ. ດຽວຈົບຄລິບນີ້ໄປ ເຈບ່າວລາວກໍຈະໄປແຊໃຫ້ແອັບຟ້າພໍ່ ແອັບຟ້າແມ່ ໝູ່ເພື່ອນພັກພວກ ເຈບ່າວລາວຈະແຊໄປໝົດເລີຍ ເຂົາຟັງເນາະ. ເຈບ່າວລາວເປັນຄົນລາວເດ້ ໝູ່ເພື່ອນຢູ່ໃນເຟສ ຢູ່ແອັບຟ້າສ່ວນຫຼາຍກໍເປັນຄົນລາວ ແຊເຂົ້າໄປ ຄົນອື່ນກໍຈະໄດ້ເຫັນ ຈະໄດ້ເຫັນແລ້ວກໍເອົາມາຟັງ. ດຽວມີງານຕົງງານແຕ່ງ ງານດອງງານແດງຢູ່ໃສ ເຂົາກໍຈະໄດ້ນຳເອົາເພງເຫຼົ່ານີ້ໄປເປີດ ເອົາໄປຮ້ອງ. ແລ້ວກໍເຈບ່າວລາວກໍມີໝູ່ມີພັກມີພວກ ເຊິ່ງເປັນນັກດົນຕີ ເປັນນັກຮ້ອງຢູ່ສິລະປະກອງທັບປະຊາຊົນລາວ ກໍຈະໄດ້ແຊໃຫ້ກຸ່ມຄົນເຫຼົ່ານັ້ນໄດ້ຟັງນຳກັນ ແລ້ວກໍເອົາໄປຂັບຮ້ອງ ເອົາໄປແກະຄອດ ເອົາໄປຫຼິ້ນຕາມງານຕອກງານແຕ່ງງານດອງຕ່າງໆ. ໂອ້ຍ ມັນເຂົ້າກັນເປະໆ ຈັງຫວະບາດສະຫຼົບ ແລ້ວກໍມີຈັງຫວະລຳວົງພ້ອມ ຈັງຫວະບາດສະຫຼົບພ້ອມ. ໂອ້ໂຫຍ ປະສົມປົນເປກັນໄປ. ເອົ້າ ຄລິບນີ້ກໍສະຫຼຸບລວມແລ້ວ ເພິ່ງພໍໃຈຢ່າງຍິ່ງ. ຍອດວິວກໍກຳລັງເລື່ອນໄຫຼໄປຕິກໆ ທັງຫົກເພງ. ຄັນປ່ອຍຄືຄ້າຍອື່ນນີ້ ປ່ອຍເພງໜຶ່ງກ່ອນ ເດືອນໜຶ່ງຈຶ່ງປ່ອຍອີກເພງທີສອງ ຍອດວິວມັນຄົງຈະເລື່ອນໄຫຼກັນໄປແຫຼະ. ພວກເຈົ້າຮວມທັງຫົກເພງແໝ ມັນແສນແຕກແລ້ວຫັ້ນນະ. ຄລິບນີ້ຝາກໄວ້ສ່ຳນີ້ກໍແລ້ວກັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດຄລິບດີໆແບບນີ້ຕະຫຼອດໄປ. ໃຜໄດ້ຟັງເຈບ່າວລາວເວົ້າແລ້ວ ມີຄຳຕຳໜິຕິຊົມ ຢາກປະກອບຄຳຄິດຄຳເຫັນ ກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.